າຍເລກ 70 ຫຼືເລກ 80 ເອົາ? 70. ເລກ 70. ຕອນນີ້ເຮັດຫຍັງຢູ່ໃນໂທລະສັບ ເຮັດຫຍັງຢູ່? ຕັ້ງເຟສ. ຕັ້ງເຟສໃໝ່. ໂອ້ຍ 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 ດຳເລີຍ ດຳເລີຍ. ມາແຕ່ຕັກນ້ຳໜອງພຸ້ນນະ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງເລີຍທຸກຄົນເອີຍນະ. ທຸກຄົນໜ້າຈະຮູ້ນະ ຖ້າໃຜທີ່ເຄີຍເບິ່ງວິດີໂອເອງກໍໜ້າຈະຮູ້ຈຸດນີ້ນະທຸກຄົນ. ທຸກຄົນເອີຍ ຊ່ວງນີ້ລະດູຝົນນະທຸກຄົນ ເຮົາຊິຂ້າມຫ້ວຍໂຕນີ້ບໍ່ໄດ້ທຸກຄົນເອີຍ. ເຮົາຕ້ອງໄດ້ຈອດມໍເຕີໄຊປະໄວ້ຢູ່ບ່ອນນີ້ທຸກຄົນ ຈອດປະໄວ້ຢູ່ບ່ອນນີ້ ແລ້ວກໍເຮົາຕ້ອງຍ່າງເອົາ 300 ແມັດ 300 ແມັດ ຍ່າງເອົາເຖິງຈະຮອດໝູ່ບ້ານທຸກຄົນ. ຕອນນີ້ກະຈະໄດ້ພາທຸກຄົນໄປຮັບຊົມວິຖີຊີວິດຊາວບ້ານໃນຊ່ວງຕອນແລງເລີຍທຸກຄົນເອີຍ ຕອນນີ້ນະ. ຍ່າງລົງຈຸດນີ້ ຖ້າວ່າຝົນຕົກກະບາງທີກະເຮົາອາດຈະຂັບຂຶ້ນລົດບໍ່ໄດ້ ກໍເລີຍເຮົາຕ້ອງໄດ້ຈອດໄວ້ຢູ່ບ່ອນນີ້ທຸກຄົນ ຈອດປະໄວ້ຢູ່ຈຸດນີ້ນະ. ດຽວຕອນນີ້ກຳລັງຍ່າງລົງ ຕອນແລງ ຕອນນີ້ກະ 16 ໂມງນະ. ນ້ຳຫຼາຍທຸກຄົນເອີຍ ນ້ຳຫຼາຍ. ອໍ ໂຕ ໃນລະຫວ່າງຊ່ວງເດືອນ 2 ເດືອນ 3 ເດືອນ 4 ເດືອນ 5 ທຸກຄົນ ອາດຈະໄປສະບາຍຢູ່ ເພາະວ່າຢູ່ຈຸດນີ້ນະ ອາດຈະເຂົາຈະຖົມນະ ລົດໄປມາໄດ້ ລົດໃຫຍ່ກໍໄປໄດ້ທຸກຄົນ. ຊ່ວງນີ້ນະ ລົດຈັກກໍໄປບໍ່ໄດ້ນະ. ຊ່ວງລະດູນີ້ ອ້າຍເຄກະຢ້ານໆແດ່ນະທຸກຄົນ ຂ້າມລົດໄປໝູ່ບ້ານເຂົາເຈົ້າ. ໂອ້ ຊາວບ້ານກຳລັງຫາປາຫາຫຍັງຢູ່ແຖວນີ້ເດ້ ໃນຊ່ວງຕອນແລງນະທຸກຄົນ. ຕອນແລງຈະມີປາ ພວກປາຊິວ ປາຫຍັງນີ້ແຫຼະ. ເຮົາຕ້ອງໄດ້ຍ່າງແບບນີ້. ໂອ້ ໄມ້ໂຕນີ້ນ້ຳພັດເດ້ທຸກຄົນ ນ້ຳພັດລົງມາ. ປົກກະຕິໄມ້ໂຕນີ້ຈະຢູ່ຈຸດນັ້ນ ໄມ້ອັນນີ້ນະ. ມາທຸກຄົນເອີຍ ນີ້ແຫຼະ ນີ້ແຫຼະສາເຫດທີ່ອ້າຍເຄຈະບໍ່ໄດ້ຂ້າມລົດນະ. ຖ້າວ່າຝົນຕົກກະ ມັນອາດຈະມື່ນຢູ່ ນີ້ ມັນມື່ນຢູ່ຈຸດນັ້ນ. ຂັບລົງໄປນີ້ ກໍເລີຍແບບວ່າຕອນນີ້ກໍຊິຍ່າງເອົານະ ລຸຍ 300 ແມັດທຸກຄົນເອີຍ. ຜ່ານໄປ 2-3 ນາທີທຸກຄົນເອີຍ ຮະ ຕອນນີ້ກໍຈະຮອດຈຸດຮົ້ວເຂົາເຮັດໄຮ່ເຮັດອີ່ຫຍັງຈຸດນີ້. ນີ້ແຫຼະຕອນແລງທຸກຄົນເອີຍ. ໂອ້ ຂ້ອຍເຮັດຮົ້ວອ້ອມໂດຍມັນຈັບນະ. ທຸກຄົນໜ້າຈະເຄີຍເຫັນຈຸດນີ້ທຸກຄົນເອີຍ. ນ້ຳອັ່ງຢູ່ຈຸດນີ້ນະ ຖ້າວ່າກາງຄືນກໍອາດຈະມີ ແບບວ່າມີຂຽດນາ ຂຽດອີ່ຫຍັງຕ່າງໆ ມັນຈະລົງໄປກິນນ້ຳ. ເຮົາໄປການກາງຄືນອາດຈະເຫັນລົດຕາຂຽດແຖວນີ້. ນີ້ເຂົ້າໝູ່ບ້ານແລ້ວທຸກຄົນ. ເຈົ້າລ້ຽງງົວລ້ຽງຄວາຍນັ້ນແຫຼະ. ຊົ່ວໂມງນີ້ກໍອາດຊິຮອດຊົ່ວໂມງໄລ່ຄວາຍເຂົ້າຄອກນະ 3 ໂມງ 3 ໂມງເຄິ່ງ 15 ໂມງເຄິ່ງ ຍ່າງໄປ. ວ້າ ໂມອາບນ້ຳ ມັນບໍ່ແມ່ນອາບນ້ຳດອກນີ້ ໂມອາບຂີ້ຕົມ. ບໍ່ ເຢັນຄັກເວີຍ. ເຂົ້າໝູ່ບ້ານແລ້ວຕອນນີ້ທຸກຄົນເອີຍນະ. ໃນເຂົາເຈົ້າກໍຈະໄລ່ງົວໄລ່ອີ່ຫຍັງ ສວນງົວກະຊົ່ວໂມງນີ້ມັນກໍຈະ ກິນຫຍ້າກິນຫຍັງນະ ເພາະວ່າຊ່ວງນີ້ນະ ເປັນໃນຊ່ວງຮອດລະດູລ້ຽງງົວລ້ຽງຄວາຍນະ ຫຼືວ່າລະດູເຂົ້າໄຮ່ເຂົ້ານາກໍກຳລັງຈະອອກ ເຂົ້ານາກໍກ້າຫັ້ນແຫຼະທຸກຄົນເອີຍ ກ້າກໍກຳລັງຈະອອກນະ. ເຂົ້າໄຮ່ ຜູ້ບາງຄົນກໍຕ້ອງໄດ້ສັກໄຮ່ແລ້ວທຸກຄົນ ແຕ່ບາງຄົນກໍຍັງບໍ່ທັນໄດ້ສັກນະ. ເຮີ້ຍ ເພິ່ນໄດ້ໄລ່ງົວ. ໝູ່ບ້ານເຂົາເຈົ້ານີ້ຍັງບໍ່ໄດ້ມີໜໍ່ໄມ້. ງົວກິນຫຍ້າຕອນແລງ ນ້ອງຄົນນີ້ກໍກຳລັງຊິມັດ ກຳລັງຊິໄລ່ງົວ ໄລ່ງົວເຂົ້າຄອກ ໄລ່ແລ້ວຕ້ອງໄດ້ຜູກນະ ຜູກຄໍບາງທີກະ ບາງໂຕກໍເຂົາເຈົ້າຊົນດັງ. ທຸກຄົນເອີຍ ຕອນນີ້ກໍໄດ້ເຂົ້າຮອດໝູ່ບ້ານເຂົາເຈົ້າແລ້ວນະທຸກຄົນ. ນີ້ແຫຼະທຸກຄົນເອີຍ ວິຖີຊີວິດເຂົາເຈົ້າຈະດຳລົງຊີວິດນະ. ເຂົາເຈົ້າໄລ່ງົວ ກໍຍັງບໍ່ທັນໄດ້ຮອດໂມງເຂົ້າຄອກດອກທຸກຄົນເອີຍ ແຕ່ວ່າເຂົາເຈົ້າກະກຽມໄວ້ ໄລ່ໄວ້ບໍ່ໃຫ້ມັນໄປໃສນະທຸກຄົນ. ວ້າວ ຜູ້ສາວກໍຊິແລ່ນໜີໂລດທຸກຄົນ ເຫັນອ້າຍເຄກໍຊິແລ່ນໜີໂລດ. ສ່ວນທາງພຸ້ນນະ ເຂົາເຈົ້າຈະໄລ່ເຂົ້າຄອກນະ ຮຽບຮ້ອຍ. ໂອ້ ອາດຈະມີລົມນະທຸກຄົນ. ຖ້າວ່າຝົນຕົກ ອ້າຍເຄກໍຕ້ອງໄດ້ຢູ່ກ່ອນນະ ຖ້າວ່າຝົນຕົກ ເພາະວ່າລົດອ້າຍເຄໄດ້ຈອດປະໄວ້ຢູ່ຟາກນັ້ນແລ້ວ ເຮົາບໍ່ຕ້ອງຢ້ານແລ້ວທຸກຄົນ. ຖ້າວ່າຝົນເອື້ອນ ຝົນເອື້ອນ ຝົນຫຍັງ ຝົນຢຸດ ດຽວເຮົາຈຶ່ງໄດ້ຂ້າມນະ. ນີ້ແຫຼະ ໝູ່ບ້ານເຂົາເຈົ້າກໍເຕັມໄປດ້ວຍສັດລ້ຽງຫຼາຍເດ້ທຸກຄົນ. ບ້າ ແຮ່ເຂົາເຈົ້າ ແຮ່ງາມ. ໂອ້ ຖ້າວ່າລົງຂວ້າງນີ້ອາດຈະບໍ່ພາດເດ້ປາ. ເດ້ ຈຸດນີ້ເປັນຈຸດເຕະກະຕໍ້. ເຕະລະ ເຕະລະ. ໂອ້ ປະມານເຕະບໍ່? ຄືເບະຕະຫຼອດເລີຍ. ຊິຍ່າງໄປໝ່ອງເກົ່າໝ່ອງເດີມທຸກຄົນເອີຍ ຈຸດເກົ່າຈຸດເດີມນະ ໝູ່ບ້ານເກົ່າໝູ່ບ້ານເດີມ ເປັນໝູ່ບ້ານທີ່ເຄີຍມາຕະຫຼອດຫັ້ນແຫຼະທຸກຄົນເອີຍ. ລົງທໍ່ໄວ້ນະ. ໂອ້ຍ ງົວນ້ອຍທຸກຄົນ ງົວມີລູກ ອ້າຍເຄຕ້ອງໄດ້ຖອຍນະ. ແມ່ມັນເປັນຫ່ວງ ແມ່ມັນຈະໂດດຊົນ. ເອົ້າ ເຮືອທີ່ບໍ່ໄດ້ໃຊ້ງານເລີຍ ເຮືອໂຕນີ້. ຕ້ອງໄດ້ເຂົ້າ. ເຮີ້ຍ ເອິກ ເອິກ ເອິກ. ຢູ່ອະ. ນີ້ເປັນຮ້ານ ເຮົາຊິເຂົ້າຮ້ານເບິ່ງ. ຕະບົນດັງນັ້ນຍາຍ ຫາກັນເຖາະດັງອັນໃດເລີຍ. ເປີດເບິ່ງຕູ້ແຊ່. ໂອ້ ກະແລັມ ກະແລັມມີຫຼາຍເດ້. ຮະ ຊິກິນກະແລັມເບິ່ງ. ມາຮອດນີ້ຕ້ອງໄດ້ອຸດໜູນເຂົາເຈົ້າກະແລັມອັນໜຶ່ງ. ຍະເລີຍບາດນີ້. ໄປຕະບົນດັງໄວ້. ມາຕະບົນດັງ. ຫາກະດັງອັນໃດເປາະອັນໃດ. ຈຸດເກົ່າ ໝ່ອງເກົ່າ ແຕ່ໄດ້ເຫັນວິທີໃໝ່ໆ. ເອົາ ບົນເຈາະລົດຈັກບໍ່ນະ ກະດໍເລດ. ໂອ້ ເຂົາເຈົ້າແບກນຳ ແບກເອົາ. ຈ້າ ຈ້າ ຈ້າ. ເບະເອີຍ ຍາວນະ. ຕຸ້ມ ໂອ້. ໂອ້ ໂອ້ ວ້າ. ຜ່ານໄປຫຼາຍນາທີນະທຸກຄົນ ຕອນນີ້ກໍ 16 ໂມງກັບ 55 ນາທີ 4 ໂມງ 5 ໂມງຍັງທຸກຄົນເອີຍ. ອ້າຍເຄກໍຍັງຢູ່ໃນໝູ່ບ້ານ ສ່ວນອັນນີ້ທີ່ທຸກຄົນໄດ້ເຫັນກໍຄື ເຂົາເຈົ້າໄດ້ມຸງໄວ້ບ່ອນທີ່ເຂົາເຈົ້າຕາກໜໍ່ໄມ້ນະ ຕາກໜໍ່ໄມ້ເລີຍກໍວ່າໄດ້. ອັນນີ້ເຂົາເຈົ້າສີເຂົ້າ ພໍ່ເຖົ້າເພິ່ນສີເຂົ້າ ສຽງດັງອູ້ອູ້ຢູ່ທຸກຄົນເອີຍ. ທຸກຄົນເອີຍ ກຳລັງຍ່າງໄປໃນໝູ່ບ້ານເລີຍເດ້ຕອນນີ້ນະ. ເອີຍ ຫຼຽວທາງໃດກໍບໍ່ຄ່ອຍຈະເຫັນຜູ້ສາວໄດ໋ທຸກຄົນ. ຜູ້ສາວນະຫາເບິ່ງຍາກຊ່ວງນີ້ນະ ເພາະວ່າເຂົາເຈົ້ານະໄປວຽກໄປງານ. ໝູ່ບ້ານເຂົາເຈົ້ານີ້ຈະມີຫ້ອງນອກຫ້ອງນ້ຳຄົບຊຸດນະ. ຂີ້ຕົມຫຼາຍເດ້ແຖວນີ້. ບ່ອນນີ້ເປັນບ່ອນຈຸດຊາວບ້ານ ຫຼືວ່າເດັກນ້ອຍນະທຸກຄົນ ໄວລຸ້ນເຂົາເຈົ້າມາຊຸມແຊວ ມາເວົ້າພື້ນ ເວົ້າພື້ນຫຍັງນັ້ນນີ້ທຸກຄົນເອີຍ. ກາງໝູ່ບ້ານເລີຍເດ້ຈຸດນີ້. ໄດ້ພໍ້ຜູ້ສາວນ້ອຍຂາຍເລກທຸກຄົນ. ໂອ້ຍ ຂາຍຢູ່ໝ່ອງເກົ່າໝ່ອງເດີມນະ. ຂາຍເລກ 70 ຫຼືເລກ 80 ໝ່ອງ? 70. ເລກ 70. ຂາຍດີຢູ່ບໍ່ຢູ່ບ້ານຕອນ? ຂາຍດີ. ຂາຍດີເນາະ. ໂອ້ ແປວ່າຊົ່ວໂມງນີ້ຍັງບໍ່ມີຄົນມາຊື້ເນາະ. ເອີຍ ທຸກຄົນເອີຍ ເອົາໆ ອັນນີ້ຄືນາມສັດນະ. ຖ້າວ່າລູກຄ້າທີ່ເຂົ້າມາຊື້ເລກ ຜູ້ບາງຄົນກໍຍັງບໍ່ໄດ້ຮູ້ອັນເລກຫຍັງນັ້ນນີ້ ກໍຕ້ອງໄດ້ເບິ່ງເອົາໂຕນີ້ນະ. ນ້ອງເພິ່ນເອົາມາຄົບຊຸດນະທຸກຄົນເອີຍ. ຕອນນີ້ເຮັດຫຍັງຢູ່ໃນໂທລະສັບ? ເຮັດຫຍັງຢູ່? ຕັ້ງເຟສ. ຕັ້ງເຟສໃໝ່. ຫຼິ້ນຫຼາຍເຟສບໍ່ ຫຼືວ່າເຟສດຽວ? ເຟສດຽວ. ຫຼິ້ນເຟສດຽວ. ເອີຍ ທຸກຄົນເອີຍ. ໄດ້ຂາຍແລ້ວບໍ່ເຫຼັກ ຫຼືວ່າຍັງບໍ່ທັນ? ຍັງເນາະ ຍັງບໍ່ທັນໄດ້ຂາຍ. ໝູ່ບ້ານເຂົາເຈົ້ານີ້ເປັນໝູ່ບ້ານທີ່ຄົນຫຼິ້ນເຫຼັກຫຼາຍຄືກັນເດ້ທຸກຄົນ. ແຕ່ວ່າຊົ່ວໂມງນີ້ກໍຍັງ ເຂົາຍັງບໍ່ທັນມາຊື້ເຫຼັກນະທຸກຄົນ, ຍັງອີກປະມານຊົ່ວໂມງໜຶ່ງເຂົາຈຶ່ງມາຊື້ນະ. ນ້ອງເພິ່ນກໍຕ້ອງໄດ້ນັ່ງຖ້າຢູ່ຈຸດນີ້ແຕ່ລະເທື່ອທຸກຄົນ. ອ້າຍເຄມາໝູ່ບ້ານນີ້ ໃນມື້ເຫຼັກອອກກໍຕ້ອງໄດ້ເຫັນນ້ອງເພິ່ນນັ່ງຢູ່ຈຸດນີ້ແຫຼະທຸກຄົນເອີຍນະ. ນີ້ແຫຼະ. ໂອ້ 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 ແລະຍາເບາະ ໂອເຄ ໂອ້ຍ ສາວນ້ອຍທຸກຄົນເອີຍ. ໄປແລ້ວບໍ່? ໂອ້ຍ ຜູ້ສາວນ້ອຍນະ ເຂົາເຈົ້າຍ່າງເລາະແຕ່ນີ້ ອ້າຍເຄບໍ່ໄດ້ເຫັນນະ. ຖ້າວ່າເຫັນກໍຕ້ອງໄດ້ໄລ່ຖ່າຍ ລັກຖ່າຍປະມານນັ້ນແຫຼະທຸກຄົນເອີຍນະ. ວົນໄປວົນມາ ມາເບິ່ງເຂົາເຈົ້າເຕະກະຕໍ້ນີ້ແຫຼະທຸກຄົນເອີຍນະ. ອ້າຍເຄກໍໄດ້ຍ່າງອ້ອມຮອບບ້ານ ຢູ່ໃນຕາລາງເຮືອນເຕັມໄປດ້ວຍຜູ້ສາວເລີຍ. ໂອ້ ນະ ນີ້ແຫຼະທຸກຄົນເອີຍ ວິຖີຊີວິດໃນໝູ່ບ້ານນະ ຊ່ວງຕອນແລງໆເລີຍ. ຕອນນີ້ເຂົາເຈົ້າກະເຕະກະຕໍ້ເຮັດຫຍັງນັ້ນນີ້ນະ ສຳລັບໄວລຸ້ນ ບາງຄົນກໍຈະນັ່ງຊຸມແຊວກັນທຸກຄົນ. ເຕະກໍເຂົາເຈົ້າເກັ່ງໆໝົດເດ້. ໂອ້ ຜູ້ບ່າວ ຜູ້ບ່າວນ້ອຍ. ອັນນີ້ຄືເຂົາເຈົ້າໄດ້ຕາກໜໍ່ໄມ້ ແຕ່ເຂົາເຈົ້າຕ້ອງອາໄສດ້ວຍຟືນໄດ໋ທຸກຄົນນະ. ເຂົາເຈົ້າຕ້ອງອາໄສດ້ວຍຟືນນີ້ແຫຼະມາຕາກ ໝົດມື້ໝົດຄືນນະ ເຂົາເຈົ້າດັງໄຟແລ້ວມາຕາກ. ເຂົາເຈົ້າຫາໂລລະ 150,000 ກີບ ປະມານນັ້ນແຫຼະທຸກຄົນ. ຕອນນີ້ກະ 17 ໂມງນະ 17 ໂມງກັບ 15 ນາທີທຸກຄົນ. ປະມານນັ້ນແຫຼະ 17 ໂມງກັບ 15 ນາທີນະທຸກຄົນ. ອ້າຍເຄກໍຍັງຢູ່ໃນໝູ່ບ້ານເຂົາເຈົ້າທຸກຄົນເອີຍ. ເອີຍ ຜູ້ສາວ ຜູ້ສາວຍັງບໍ່ທັນໄດ້ລົງອາບນ້ຳເດ້ທຸກຄົນເອີຍ. ບໍ່ຄ່ອຍຈະເຫັນນະເຂົາເຈົ້າ ມີແຕ່ເຂົາເຈົ້າເຫັນອ້າຍເຄແລ້ວເຂົາເຈົ້າປົບກ້ອງທຸກຄົນນະ. ເອົາ ຢ່າໄປ. ເອົາ ຈ້າ ຈ້າ ຍ່າງວົນໄປວົນມາທີ່ເດີມທຸກຄົນ. ມາເບິ່ງເຂົາເຈົ້າຊື້ເລກນະ ເພາະວ່າຕອນນີ້ກໍຕອນແລງ ອາດຈະຮອດໂມງເຂົາເຈົ້າຊື້ເລກແລ້ວນະທຸກຄົນ. ມີຜູ້ສາວນ້ອຍຂາຍເລກຢູ່ໃນນັ້ນເມື່ອກີ້. ດຽວອ້າຍເຄກະຊິພາທຸກຄົນໄປເບິ່ງນະ ວ່າມີຄົນຊື້ຫຼາຍຫຼືບໍ່ນະ. ວ້າວ ອ້າຍເຄຖາມເມື່ອກີ້ວ່າຂາຍໄດ້ຢູ່ບໍ່? ນ້ອງເພິ່ນວ່າຂາຍໄດ້ຢູ່ທຸກຄົນເອີຍ. ເອົາ ຊື້ເລກໂທບໍ່? ປອງ 12,000 ເລີຍ. ປອງ 12 ບໍ່ ປອງສອງ? ປອງ 12. ຜູ້ບ່າວຊື້ເລກນຳຜູ້ສາວ. ເອົາເລກຫຍັງ? 24 64 32 72. ໂອ້ຍ ເລກ 7 ມາໃໝ່ເດ້. ເຂົາກໍເປີດ 2020 ເລກ 7 ຕົວນີ້. ແຕ່ເກົ່ານະເຂົາຂີດເຄິ່ງກາງເລກ 7 ຕອນນີ້ນະເຂົາເຮັດແບບນີ້ສະບາຍເລີຍ. ຂາຍໄດ້ຈັກແສນແລ້ວບໍ່? ແສນຈະມີ ແສນຈະມີຈິເລກ. ລົບກວນ ລົບກວນເວລາ ລົບກວນເວລາ. ບໍ່ທັນຮອດແສນຄ່ະ. ບໍ່ທັນຮອດແສນ. ໄດ້ຈັກພັນ? ເບິ່ງ ອ້າຍເບິ່ງເລີຍ. ອັນນີ້ບໍ່? ວັນທີ 2 ມື້ນີ້ 18,000 ທັງໝົດ. ພໍແຮງເພື່ອຊິຮອດແສນກີບນະ ແຕ່ນ້ອງເພິ່ນກໍຕ້ອງໄດ້ຖ້າຢູ່ນີ້ແຫຼະ ຜູ້ບ່າວສອງຄົນ. ເອົາ ຕັ້ງເຟສກໍຍາກຄືກັນເດ້ ຄືກາຕະກອດຕັ້ງເຟສ. ເລີ່ມມີຄົນຈະເຂົ້າມາຊື້ເລກນຳນ້ອງເພິ່ນແລ້ວໄດ໋ທຸກຄົນເອີຍ. ເພິ່ນມາຕັກນ້ຳ ເພິ່ນໄປຕັກນ້ຳຢູ່ພຸ້ນແຫຼະ ໄກເຕີບ ຕ້ອງໄດ້ຂີ່ມໍເຕີໄຊໄປໄດ໋ທຸກຄົນ. ໂຈະເລກບໍ່? ເລກເດີແມ່ນເຈົ້າ ຈົດເລກວ່າເຮີມ ໄປແລ້ວປະ ບັນຫາຄືເດີງເຈຍເຈົ້າເນາະ ມາເຄບໍ່ວິລໍ ແຕ່ເຈຍລຽບຮ້ອຍ. 3878 3878 ແນ່ ແນ່ແມ່ເລກ ກໍຄືພັກ ເອົາ ຂະຫຍະ ຖັງຂະຫຍະຂອງອ້າຍເພິ່ນ ຖິ້ມຖົງຢາງ ຖິ້ມກະປ໋ອງອີ່ຫຍັງນັ້ນນີ້ ກໍຕ້ອງໄດ້ຖິ້ມຢູ່ນີ້ແຫຼະ ເຂົາເຈົ້າໄດ້ສານໄວ້ທຸກຄົນ. ນີ້ແຫຼະ ຢູ່ໃນຈຸດໃຈກາງຂອງໝູ່ບ້ານເລີຍເດ້ ຈຸດນີ້ນະທຸກຄົນ. ໂອ້ ກະປ໋ອງ M100 ຫຼາຍກະປ໋ອງ ທຸກຄົນນັບເບິ່ງນະ ປ໋ອງໜຶ່ງ 10,000 ຈັກປ໋ອງຢູ່ໃນນີ້ທຸກຄົນ. ຖ້າວ່າຮອດ 10 ປ໋ອງກໍຕ້ອງໄດ້ຮັບຮອດ 100,000 ນະ ເຂົາເຈົ້າມາຊື້ ອ້າຍ ເຂົາເຈົ້າມາຊື້ທຸກຄົນ. ກຳລັງມາເລີຍລູກຄ້ານ້ອງເພິ່ນ. ເຈົ້າເລກບໍ່? ປ໋ອງ 5,000 ປ໋ອງ 10 ປ໋ອງ 5 ປ໋ອງ 10. 3272 ກະກຳລາບລ້ຽງເ ເອົາ ກິນຂະໜົມພໍ ກໍໄປທີ່ມັດເດ້. ເອົາ ໄປລ້ຽງກະແລມບໍ່? ໄປກັບກະແລມ. ຍັງຢູ່ໃນໝູ່ບ້ານທຸກຄົນເອີຍ ຢູ່ໃນກາງໝູ່ບ້ານເລີຍຈຸດນີ້ນະ. ນີ້ແມ່ນບ່ອນເຂົາເຈົ້າລວມການລວມຫຍັງເດ້ທຸກຄົນ. ນີ້ຄືກະແລັງນະ ທຸກຄົນໜ້າຈະຮູ້ນະທຸກຄົນເອີຍ. ອ້າຍເຄມາໝູ່ບ້ານນີ້ກໍຕ້ອງໄດ້ເຫັນອັນນີ້ ເຫັນກະແລັງຢູ່ນີ້ທຸກຄົນນະ. ນີ້ ເຂົາເຈົ້າໄດ້ຕີ ຕີແລ້ວມັນດັງແຕ່ງໆ ແລ້ວຄົນທັງໝູ່ບ້ານຈະເຂົ້າຮ່ວມຢູ່ໃນນີ້ທຸກຄົນເອີຍ ມານັ່ງແຖວນີ້ແຫຼະ. ເປາະເດີ. ອ້າວ ທຸກຄົນເອີຍ ນ້ອງເພິ່ນມາແຕ່ຕັກນ້ຳ. ໂອ້ຍ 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 ດຳເດ້ ດຳເດ້. ມາແຕ່ຕັກນ້ຳນ້ອງເພິ່ນນະທຸກຄົນ ນ້ອງເພິ່ນມາແຕ່ຕັກນ້ຳທຸກຄົນ. ນີ້ ເຮືອນນ້ອງເພິ່ນຢູ່ພຸ້ນ ນ້ອງດາວທຸກຄົນ. ໄປເຈາະເລກບໍ່? ໄປເຈາະເລກເມື່ອກີ້ບໍ່? ອໍ ເພິ່ນມາຊື້ເລກນະ. ເອົາ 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 ຈຸດນີ້ເປັນຈຸດບ່ອນຜູ້ບ່າວ ຫຼືວ່າໄວລຸ້ນມານັ່ງພັກຜ່ອນໃນຍາມກາງຄືນ ຕ້ອງມານັ່ງຢູ່ຈຸດນີ້ນະທຸກຄົນ. ສັງເກດນີ້ ແປນຂະໜາດເລີຍນະທຸກຄົນເອີຍ. ນີ້ແຫຼະ ກາງໝູ່ບ້ານເລີຍ ອ້າຍເຄຢູ່ຕອນນີ້. ຜ່ານໄປຫຼາຍນາທີແລ້ວທຸກຄົນເອີຍ ຕອນນີ້ກະ 18 ໂມງກັບ 2 ນາທີແລ້ວທຸກຄົນເອີຍ. ກະຖືວ່າຄ່ຳພໍສົມຄວນນະ ອາດຈະມືດໆແລ້ວທຸກຄົນເອີຍ. ຕາເວັນກະຈະເລີ່ມຕົກດິນແລ້ວ ໝາກລຳໄຍກຳລັງເປັນໝາກເລີຍຕອນນີ້. ໂອ້ຍ ງົວນ້ອຍກໍກຳລັງກິນຫຍ້າຕອນແລງ. ດຽວອ້າຍເຄຕອນນີ້ກໍກຳລັງຊິຍ່າງໄປຫາມໍເຕີໄຊ ເພາະວ່າອາດຈະຄ່ຳນະ. ມໍເຕີໄຊອ້າຍເຄກໍບໍ່ໄດ້ມີໄຟ ບໍ່ໄດ້ມີຕາ ກໍເລີຍ ຖ້າວ່າກາງຄືນກໍອາດຊິໄປບໍ່ໄດ້ທຸກຄົນນະ. ສ່ວນໝູສ່ວນໄກ່ກໍອາດຈະກິນຫ້ຳເຈົ້າຂອງເພິ່ນໄດ້ເກືອຍາມຕອນແລງ. ສຳລັບງົວກໍອາດຈະແມ່ນເຂົາເຈົ້າຖືກມັດຖືກຜູກໄວ້ຢູ່ໃນຄອກໃນຫຼັກແລ້ວທຸກຄົນ. ອ້າຍ ຄອກແບ້ບໍ່ມີແບ້ເລີຍ ຢູ່ໃນຄອກ. ແມ່ເຖົ້າເພິ່ນກໍກຳລັງຝັນຟືນຍາມຕອນແລງ ຝັນຟືນເລີຍຕອນ ໂອ້ ອາກາ ມຶງກະແຕະເລີຍ. ນີ້ແຫຼະ ຕອນແລງອາດຈະງຽບນະ. ວິດີໂອນີ້ບໍ່ຄ່ອຍຈະມີຜູ້ສາວນະທຸກຄົນ ບໍ່ຄ່ອຍຈະເຫັນເລີຍ. ເປັນກຸ່ມເປັນຝູງນະ ມັນຈະຢູ່ ເຈົ້າຂອງມັນ ເຈົ້າຂອງເພິ່ນໄດ້ຜູກໄດ້ມັດຄໍ ແຕ່ບາງໂຕນະ ເຂົາເຈົ້າຊົນດັງນະ ຊົນດັງໄວ້. ແຕ່ງົວຢູ່ໃນຝູງໂຕນີ້ອາດຈະບໍ່ມີເລີຍ ງົວທີ່ຊົນດັງ ມີແຕ່ເຂົາເຈົ້າມັດຄໍ ມັດເຊືອກຢູ່ໃນຄໍ. ເລົ້າເຂົ້າຊົງເກົ່າຊົງເດີມ ເລົ້າເຂົ້າແບບຊົງເດີມນະ. ດຽວຕອນນີ້ອ້າຍເຄຊິຍ່າງໄປຈຸດຫ້ວຍຈຸດນັ້ນ 300 ແມັດທຸກຄົນ 300 ແມັດ ເພື່ອຊິຮອດຈຸດນັ້ນນະ. ບໍ່ຕໍ່ 16 ໂມງ. ເຮືອນຊານເຂົາເຈົ້າ. ບັນຍາກາດຍາມແລງທຸກຄົນເອີຍ ຖ້າວ່າຮອດໄຮ່ເຂົາເຈົ້າ ຈຸດຫົວໂຕນີ້ກໍສະແດງວ່າເຄິ່ງຄາຈາກໝູ່ບ້ານ ແລະກໍຈາກຫ້ວຍຈຸດນັ້ນທຸກຄົນນະ ເຄິ່ງຄາເລີຍ. ຕາເວັນກໍເລີ່ມ ເມກສີດຳ ສົງໄສຝົນອາດຈະຕົກ ເມກສີດຳ ເມກ ຕາເວັນກໍເລີ່ມຕົກແລ້ວ. ຕອນນີ້ງຽບທຸກຄົນນະ ທາງພຸ້ນຄືແມ່ນທາງຟາກນາອ້າຍເຄນະ. ຊ່ວງນີ້ອ້າຍເຄກໍຍັງໄຖນາຢູ່ທຸກຄົນ ແຕ່ວ່າຊ່ວງນີ້ນະ ຈະໄດ້ຍາດເວລາໄປຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງວິຖີຊີວິດຊາວບ້ານທຸກຄົນເອີຍ ກໍເລີຍແບບໄປບຶດໜຶ່ງນະ. ດຽວມື້ອື່ນກະຊິໄຖນາຄືເກົ່າຫັ້ນແຫຼະທຸກຄົນນະ ຈຸດນັ້ນ ເບີຍ. ຮອຍຍົນ ທາງຍົນ ໄສຍົນ. ຕອນຍັງນ້ອຍນະ ເຫັນຍົນບິນລະແມ່ນມີອັນນ່າ ມີຄວັນອອກ ກໍເລີຍຮ້ອງວ່າສາຍຍົນ ໄສຍົນ ປະມານນັ້ນ ໄສຍົນນະທຸກຄົນ. ງົວທີ່ບໍ່ມີເຈົ້າຂອງ ເຈົ້າຂອງບໍ່ໄປຫາ ແລ້ວກໍມັນຕ້ອງໄດ້ເມືອເອງມັນເດ້. ລັກ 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 ເຮີ້ຍ ລັກ ເຮີ້ຍ ລັກ ເຮີ້ຍ ໂອ້ ເຮີ້ຍ ລັກ ເຮີ້ຍ ລັກ ເຮີ້ຍ. ຮອດຫ້ວຍແລ້ວທຸກຄົນ. ຖ້າວ່ານ້ຳໃສກະບາງທີກະອາດຈະມີຜູ້ສາວເດ້ລົງອາບນ້ຳ ແຕ່ວ່າຊ່ວງນີ້ນ້ຳຂຸ່ນລະເຂົາເຈົ້າຈະບໍ່ໄດ້ອາບນະທຸກຄົນ. ນ້ຳໄຫຼ ນ້ຳໄຫຼຄັກເລີຍ. ເອີຍ ດຽວເຮົາຊິຍ່າງຂຶ້ນນະ. ຖ້າຮູ້ວ່າຝົນບໍ່ໄດ້ຕົກທຸກຄົນເອີຍ ຖ້າຮູ້ວ່າຝົນບໍ່ໄດ້ຕົກກະຊິຂ້າມລົດຈັກເລີຍ. ແຕ່ຖ້າວ່າຝົນຕົກກະເຮົາຕ້ອງບໍ່ໄດ້ເມືອບ້ານນະ ຄານ້ຳ. ຈັ່ງໃດກະເຮົາຕ້ອງໄດ້ຍ່າງ ບໍ່ຕ້ອງຈົມດອກ. ຕຸ່ມ ອຸ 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 ຕຸ່ມ. ມັນຈະມືດໆແດ່ນະ ມືດໆແດ່ຈັກໜ່ອຍ. ຈຸດເກົ່າ ໂອ້ຍ ແຕ່ເກົ່ານະເຕັມໄປດ້ວຍປ່າເລີຍແຖວນີ້ ຕົ້ນໄມ້ຫຼາຍໆຢູ່ ແຕ່ຕອນນີ້ນະເຂົາຖາງໄຮ່ ເຂົາເຮັດໄຮ່ເຮັດສວນ ແລ້ວມັນຈະແປນຈຸດນີ້.